ທີ່ກຳລັງເຫັນຢູ່ນີ້ນີ້ກະເປັນແຈ່ວກຸ້ງເດີ ແຈ່ວກຸ້ງທີ່ອັດແໜ້ນມາແບບເຕັມໆ ມາແມ່ນແຫຼະ. ຕອນໃຫຍ່ໆແບບນີ້ ເພິ່ນຈະມີທັງແຈ່ວກຸ້ງ ແລະກະແຈ່ວໝູ. ສຳລັບໃຜທີ່ຢາກຊິມເມນູແຊບໆແບບນີ້ນີ້ ກະໄປໄດ້ເດີ ທີ່ງານໝ່ຳກັບໝ່ຳຟູດແຟ ງານເພິ່ນເລີ່ມຕັ້ງແຕ່ມື້ນີ້ເປັນຕົ້ນໄປ ແລະຮ້ານທີ່ຂ້ອຍພາມາມື້ນີ້ກະເປັນຮ້ານໂຄດກ້ຽວ ສົມຊື່ອີ່ຫຼີວ່າໂຄດກ້ຽວ. ຮ້ານເພິ່ນຈະຂາຍເປັນປະເພດກ້ຽວ ແລະກະທອດມັນກຸ້ງ. ສຳລັບລາຄາກ້ຽວຂອງເພິ່ນນີ້ແມ່ນເລີ່ມຕົ້ນຖ້ວຍໜຶ່ງ 40 ພັນ ຈະມີສີ່ກ້ອນ. ສຳລັບທີ່ກຳລັງເຫັນຢູ່ນີ້ນີ້ກະເປັນກ່ອງໃຫຍ່ ອັນນີ້ຈະມີຫົກກ້ອນ ທີ່ມາພ້ອມກັບນ້ຳຊອດທີ່ເພິ່ນລາດມາ ແລ້ວກໍຕາມດ້ວຍແຈ່ວສົ້ມ ຕົບທ້າຍດ້ວຍກະທຽມຈຽວ. ປ້າ ມັນຄັກນະ. ສຳລັບຄວາມແຊບນີ້ບໍ່ໃຫ້ເວົ້າເລີຍ ເພາະວ່າມັນອັດແໜ້ນໄປດ້ວຍເຄື່ອງທີ່ເພິ່ນໃສ່ມາແບບເຕັມໆ. ຢາກໃຫ້ທຸກຄົນໄດ້ໄປລອງ ເພາະວ່າມັນແຊບອີ່ຫຼີ. ນອກຈາກແຈ່ວກຸ້ງ ເພິ່ນກໍຍັງມີທອດມັນກຸ້ງ ທີ່ທອດມາແບບກອບໆ ຮ້ອນໆ ເອົາໄວ້ໃຫ້ທຸກຄົນໄດ້ໄປລອງຊິມຄວາມແຊບ. ທອດມັນກຸ້ງນີ້ກໍໃສ່ແບບແໜ້ນໆ ກຸ້ງແບບແໜ້ນໆເລີຍນະ ເທກັບນ້ຳຊອດຫວານຂອງເພິ່ນໃສ່ນີ້ ໂອ້ ມັນເປັນອີ່ຫຍັງທີ່ແບບວ່າໂຄດຄັກເລີຍນະ. ກິນເຂົ້າໄປນີ້ກອບນອກນຸ້ມໃນ ແຖມໃສ່ແບບເຕັມໆແບບນີ້ແຫຼະ. ໃຜທີ່ເປີດມາເບິ່ງຄລິບນີ້ນີ້ ໄປລອງຊິມກັນເດີ ເພາະວ່າເພິ່ນຍົກຄວາມແຊບມາໃຫ້ເຮົາໄດ້ກິນແບບເຕັມໆລະ. ໃຜບໍ່ໄດ້ໄປນີ້ຖືວ່າພາດລະ ພາດຄວາມແຊບ. ສຳລັບໃຜທີ່ໄປງານໝ່ຳກັບໝ່ຳ ຢ່າລືມແວ່ຮ້ານນີ້ເດີ ໂຄດກ້ຽວທອດມັນກຸ້ງ. ສະຖານທີ່ແມ່ນຈັດຢູ່ທີ່ພາກຊັນເດີ. ສຳລັບມື້ນີ້ໄປກ່ອນ.